ເອົາ ສະບາຍດີພໍ່ແມ່ພີ່ນ້ອງເນາະ ມາພໍ້ກັນຄືເກົ່າ ມື້ນີ້ວັນທີ 12 ເດືອນ 11 2025 ບັນຍາກາດຍາມເຊົ້າກ່ອນຊິໄປວຽກ ພາພໍ່ແມ່ພີ່ນ້ອງເຮົາມາເບິ່ງ ຖ້າແມ່ນຢູ່ບ້ານເຮົາ ຢູ່ປະເທດລາວ ປະເທດໄທ ກໍຊິແມ່ນເປັນບັນຍາກາດຕອນຍາມແລງເນາະ ແຕ່ວ່ານີ້ບັນຍາກາດຍາມເຊົ້າ ຄົນລາວທີ່ວ່າອາໄສຢູ່ໃນອາເມລິກາ ຕື່ນມາກໍຊິໄປເຮັດວຽກເຮັດງານ ກະກຽມລໍຖ້າລົດເຂົາມາຮັບເນາະ. ນີ້ແມ່ນບັນຍາກາດ ພໍ່ແມ່ພີ່ນ້ອງ ບັນຍາກາດຍາມເຊົ້າໆ ເວລາຕອນນີ້ກໍປະມານ 5 ໂມງ 6 ໂມງ 5 6 ໂມງເຊົ້າ ມີໂອກາດໄດ້ມາຖ່າຍໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງນຳກັນເນາະ. ນີ້ແຫຼະບັນຍາກາດບ້ານເມືອງເພິ່ນ ກໍຊິເປັນປະມານນີ້. ນີ້ກໍແມ່ນໂຮງແຮມທີ່ວ່າບ່ອນຢູ່ບ່ອນເຊົາ ກະກຽມເນາະ ກຽມໄປວຽກໄປງານ. ໂອ້ ຄັກໆໆຢູ່ເນາະ. ພໍ່ແມ່ພີ່ນ້ອງເຮົາໄດ້ມາເຫັນຄລິບນີ້ ວິດີໂອນີ້ ກໍຝາກກົດໄລ ກົດແຊ ແລ້ວກໍຝາກກົດຕິດຕາມໃຫ້ນຳແດ່ເດີ ທີ່ວ່າຄົນລາວເຮົາ ທີ່ວ່າຄົນລາວຄົນໄທມາອາໄສຢູ່ໃນປະເທດສະຫະລັດອາເມລິກາເນາະ ເພື່ອວ່າໄປທຳງານໃນແຕ່ລະວັນ ແຕ່ລະມື້ ລ້ຽງດູຄອບຄົວເນາະ. ບັນຍາກາດ ພາພີ່ພານ້ອງເຮົາມາເບິ່ງ ໂອ້ຍ ນີ້ແຫຼະເນາະ ເພິ່ນວ່າໜ້າທີ່ຂອງຄົນເຮົາເນາະ ໜ້າທີ່ການງານ ມາເຮັດວຽກເຮັດງານ ຫາຢູ່ຫາກິນແຫຼະ ຕາມວິຖີຊີວິດຂອງຄົນເຮົາເດີ ພໍ່ແມ່ພີ່ນ້ອງເອີຍ. ບໍ່ວ່າຊິຢູ່ລາວຢູ່ໄທກໍດີເນາະ ກໍຕ້ອງໄດ້ດີ້ນລົນຫາ ຫຼືວ່າຢູ່ອາເມລິກາກໍ ມາຢູ່ພີ້ກໍບໍ່ໄດ້ສະບາຍເດີ ກໍໄດ້ເຮັດວຽກເຮັດງານ ຕື່ນແຕ່ເດິກລຸກແຕ່ເຊົ້າ ເພິ່ນວ່າ ພາສາຄູອາຈານເພິ່ນວ່າ ຕື່ນແຕ່ເດິກລຸກແຕ່ເຊົ້າ ໜຶ້ງເຂົ້າເປົ່າໄຟ ຫາຢູ່ຫາກິນແຫຼະ ຄືກັນກັບລູກໜູປູປີກ ມັນກໍໄປເລື້ອຍໆເນາະ ຕາມນີ້ ຕາມແຕ່ລະມື້ແຕ່ລະເວັນ ກໍຄ່ຳພຸ້ນແຫຼະ ຈັ່ງເຫັນບ້ານເຫັນເຮືອນ ເຫັນຫ້ອງເນາະ ເຫັນບ່ອນພັກບ່ອນເຊົາ ນີ້ເດ້ ບັນຍາກາດໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງ ຕາມວິຖີຊີວິດເນາະ ບັນຍາກາດຍາມເຊົ້າ ບັນຍາກາດຍາມເຊົ້າ ຊ່ວງນີ້ອາກາດກໍເລີ່ມຈະໜາວ ໜາວ ແຕ່ວ່າໜາວບໍ່ແຮງເນາະ ແຕ່ວ່າບາງມື້ກໍມີສະໂນລົງຢູ່ເລັກນ້ອຍ ແຕ່ວ່າຍັງບໍ່ທັນຮອດລະດູການມັນແທ້ໆ ແຕ່ວ່າຮອດລະດູມັນແທ້ໆ ກໍແມ່ນເດືອນ 12 ເດືອນ 1 ເດືອນ 2 ທ້າຍເດືອນ 3 ໄປ ກໍຖືວ່າຈະບໍ່ໜາວປານໃດເນາະ. ນີ້ບັນຍາກາດ ໂອ້ ອາກາດກຳລັງດີເດີມື້ນີ້ ພາພີ່ພານ້ອງເຮົາມາເບິ່ງ ອ້າວ ຊ່ວງນີ້ອາກາດສ່ຳອຸ່ນໆ ໜາວໆ ໜ້ອຍໜຶ່ງ ຊິໜາວແຮງກໍບໍ່ແຮງເນາະ. ທັກທາຍສະບາຍດີ ພາພີ່ພານ້ອງເຮົາມາເບິ່ງຕາມວິຖີຊີວິດ ຜູ້ໃດໄດ້ເບິ່ງຄລິບວິດີໂອນີ້ ແລ້ວກໍຝາກກົດຕິດຕາມໃຫ້ນຳແດ່ເນາະ. ພວມມາຕັ້ງຊ່ອງຄົນລາວຢູ່ໃນອາເມລິກາ ຕັ້ງມາກໍບໍ່ດົນເນາະ ພວມກົດຄລິບໄປເກົ້າຄລິບ 10 ຄລິບ ຊິອັບເດດເລື້ອຍໆເນາະ ໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງວ່າບັນຍາກາດຢູ່ທາງນີ້ເປັນແບບໃດ. ຜູ້ໃດຢາກຮູ້ກໍຝາກກົດຕິດຕາມໃຫ້ນຳເນາະ ເບິ່ງໄປເລື້ອຍໆ ວິຖີຊີວິດ ການຢູ່ການກິນ ຫຼືວ່າການຜູ້ໃດຊິມາເຮັດວຽກເຮັດງານ ມີແຜນຢາກມາຢູ່ພີ້ ກໍຕ້ອງເບິ່ງນີ້ເນາະ ເບິ່ງວ່າເຮົາຕ້ອງກຽມແບບໃດ. ວິຖີຊີວິດຂອງບ້ານເພິ່ນກໍຊິບໍ່ຄືບ້ານເຮົາເນາະ ແຕກຕ່າງກັນໄປ ແຕ່ວ່າຢູ່ດົນໄປກໍປັບປຸງເອົາ ປັບປຸງ ເພິ່ນວ່າກໍແກ້ໄຂ ແລ້ວກໍປັບສະພາບໃຫ້ມັນເຂົ້າກັບສະຖານທີ່ນັ້ນ ແລ້ວກໍເຮົາກໍຢູ່ໄດ້ເນາະ ມີຄວາມສຸກແລ້ວ. ແຕ່ວ່າຢູ່ໃສກໍຢູ່ເນາະ ແຕ່ວ່າມັນກໍບໍ່ຄືຢູ່ບ້ານເມືອງເຮົາເອງ ມັນມີຄອບມີຄົວ ມີລູກມີເມຍ ມີຄວາມອົບອຸ່ນ ສະດວກສະບາຍຫຼາຍຢ່າງ. ແຕ່ວ່ານີ້ເຮົາກໍມາຢູ່ແບບຢູ່ຄົນດຽວ ຢູ່ກັບໝູ່ຮ່ວມງານ ເຮົາບໍ່ໄດ້ຢູ່ໃນຄອບໃນຄົວ ໄກພໍ່ໄກແມ່ ໄກພີ່ໄກນ້ອງວ່າຊັ້ນຊະ. ແຕ່ວ່າກໍຕ້ອງຈຳເປັນແຫຼະ ເພາະວ່າເຮົາໄດ້ມາຫາເຮັດວຽກເຮັດງານສູ້ຊົນໄປຊັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ຄິດວ່າຫຼາຍໆຄົນກໍມາຢູ່ນີ້ກໍຫຼາຍເນາະ ຄົນລາວເຮົາກໍມາຢູ່ທາງອາເມລິການີ້ກໍຫຼາຍ ຄົນອີສານ ຄົນໄທ ກໍມີຫຼາຍເນາະ ມາຢູ່ ເພາະວ່າເຄີຍໄດ້ໄປເຮັດວຽກເຮັດງານ ແລ້ວກໍໄດ້ພໍ້ໄດ້ເຫັນກັນຫຼາຍໆຄົນ. ເອົາ ສ່ຳຫັ້ນເດີ ບັດນີ້ ຝາກໄວ້ສ່ຳຫັ້ນ ມື້ໜ້າຊິມາອັບໂຫຼດໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງເດີ ກົດຕິດຕາມໄວ້ນຳແດ່. ເອົາ ຂໍຂອບໃຈເດີ.